ນີ້ຄັນໃຫ້ຂັ້ນສຸດເລີຍນີ້ ມັນຊິງາມກວ່າເຮືອນນະ. ແມ່ນ. ເຈົ້າວ່າບໍ່ນະ? ເນາະ. ແມ່ນ. ຂັ້ນສຸດເລີຍລຸງວ່າເນາະ. ໂດຍ ຂັ້ນສຸດພຸ້ນ ມັນງາມ. ແຕ່ວ່າຄືທາງອາຈານເພິ່ນບອກແນວໃດບຸນີ້ພີ່ນ້ອງເອີຍ ຂັ້ນຫ້ອງ ຂັ້ນສ່ຳນີ້ມັນຈັ່ງໃດ ມັນເປັນຈັ່ງວ່າງຢູ່ນະ ແບບວ່າເນາະ ນ້ຳເນາະ ເຈົ້າວ່າບໍ່ນ້ຳ? ໂດຍ. ມັນເປັນຈັ່ງໃດຢູ່ພີ່ນ້ອງ ມັນບໍ່ສຸດຄືນີ້ ບັດຢູ່ເຮືອນສາວມອນລຸງໃຫ້ຂັ້ນສຸດເບິດເລີຍເດ້ ຂັ້ນເປັນຫ້ອງໃຜຫ້ອງມັນເລີຍ. ແມ່ນ. ອັນນີ້ນະ ແບບວ່າມັນຈັ່ງງາມຫັ້ນນະ ມັນເປັນຫ້ອງແບບເຮົາບໍ່ຕ້ອງແບບວ່າເຮົາຄຸຍຫຍັງກະແບບວ່າເຮົາບໍ່ຕ້ອງແບບວ່າອັນນີ້ຫັ້ນແຫຼະ ກັບອີກຢ່າງກະເວລາເຮົາບໍ່ຢູ່ຫັ້ນແຫຼະ ທາງນີ້ກະທີ່ຈິງເພິ່ນຕ້ອງຂັ້ນໃຫ້ມັນສຸດ ຂຶ້ນສຸດນີ້ໜ້ອຍໜຶ່ງ. ໂຕນີ້ກະ ຫຼືວ່າທາງອາຈານລາວສັ່ງເພິ່ນຂັ້ນແບບນີ້ບໍ່ ຫຼືວ່າໃດໆ ລຸງກໍບໍ່ຮູ້ຄືກັນ ບໍ່ໄດ້ບອກທາງອ້າຍເພິ່ນໃຫ້ເພິ່ນຂັ້ນຂຶ້ນສຸດ. ມັນກໍບໍ່ໄດ້ຫຼາຍນະ ຂັ້ນຂຶ້ນນີ້ແຫຼະ ຂັ້ນຂຶ້ນນີ້ ມັນສອງສາມໝ່ອງໜຶ່ງເນາະ ນ້ຳເນາະ. ໂດຍ. ແຕ່ວ່າເພິ່ນໜ້າຈະຂັ້ນແຕ່ສ່ຳນີ້ແຫຼະລຸງວ່າ ເພາະວ່າຍັງບໍ່ໄດ້ບອກເພິ່ນເດ້ ເພິ່ນກໍເລີຍເຮັດສ່ຳນີ້. ອ່ະ ເນາະ ພີ່ນ້ອງເນາະ ເປີດຄລິບມາກໍມາພົບມາພໍ້ກັນກັບອີ່ຫຼ້ານ້ຳເພິ່ນ ພີ່ນ້ອງເອີຍ. ລຸງກໍບໍ່ໄດ້ມາຢ້ຽມມາຢາມ ບໍ່ແມ່ນເກືອບ 10 ມື້ພຸ້ນບໍພີ່ນ້ອງ ເພາະວ່າລຸງກໍບໍ່ຄ່ອຍສະບາຍເນາະ ເຮົາກໍອາການບໍ່ຄ່ອຍດີປານໃດ. ໂອ້ຍ ຈັກຊິໄດ້ບໍ່ໄດ້ນີ້ກໍໄດ້ ເພງຂ້າງເຮືອນເພິ່ນເປີດ ຈັກເພິ່ນສະດອງຫຍັງບຸນີ້ນະ ອົກຫັກບໍ່ຈັກເບິ່ງນີ້. ອ້າຍເນາະ ເພາະວ່າເປີດໄປນຳ ເວົ້າໄປນຳ ສະຕັອບຄລິບໄປນຳ ພີ່ນ້ອງເອີຍ. ບໍ່ແມ່ນຫຍັງດອກ ເພງມັນເຂົ້າມາໃນອັນວ່າຄລິບແລ້ວມັນຊິຜິດລິຂະສິດເຂົາເຈົ້າເນາະ. ເອົາ ສະບາຍດີເດີນາງເດີ. ໂອ້ ຄືອໍຂຶ້ນວະເຮີ້ຍ ໄປເຮັດອີ່ຫຍັງມາວະ? ຮະ? ບໍ່ ລາຍບໍ່ງາມ. ເອົາ ງາມກໍວ່າງາມ ອໍກໍວ່າອໍແຫຼະ. ເອົາ ຕິດໄມໃຫ້ນີ້ລະ. ເປັນຈັ່ງໃດຄືຊ່າງຄືມິດສະໝ້ອຍຢູ່ນ້ຳມື້ນີ້ນະ? ເຂົາຄາວຽກງານດອງ. ອໍ ຊ່າງເຂົາເຈົ້າບໍ່ໄດ້ມາ. ໂດຍ. ເຂົາເຈົ້າຢຸດໄປງານແຕ່ງ. ໂດຍ. ອັນນີ້ບໍ່ ອັນວ່າເຮັດສວນມື້ນັ້ນບໍ່ນາງນີ້ນະ? ແມ່ນ. ປູກຫຍັງແດ່ລະເຮີ້ຍ? ລາບ ຜັກບົວ ຜັກບົວ ແລ້ວກໍຜັກຫອມ. ຜັກອີ່ຫຍັງຊະນີ້? ຜັກສະກຽວ. ຜັກສະກຽວ. ບ້ານລຸງບໍ່ຮູ້ຈັກເດີ ຄັນວ່າຊັ້ນນະ. ອັນຫຍັງຊິເຮັດຫຍັງນະ ຊິເກັບຫຍັງນີ້ນະ? ເກັບມ້ຽນ. ເອົາເກັບໄວ້ຈັ່ງ ມັນບໍ່ໄດ້ໃຊ້ເລີຍບໍ່ ຄືເກັບໄວ້ລະ? ໃຊ້ ຍັງບໍ່ທັນແລ້ວອະ. ບ່າວຊຽງຊິແປງໃໝ່. ຮະ ຊິແປງຫຍັງ? ແປງນ້ຳ. ອໍ ຊິແປງນ້ຳ. ໂດຍ. ມັນເປັນຈັ່ງໃດ ມັນຫັກບໍ່? ບໍ່. ຮະ? ແປງໃໝ່. ເປັນຈັ່ງໃດຄືໄດ້ແປງໃໝ່? ບໍ່ຮູ້. ແລ້ວ ບໍ່ໄດ້ມາແຕ່ເຫິງ ຄິດຮອດກັນຢູ່ບໍ່ເຮີ້ຍ? ຄິດຮອດ. ບໍ່ ງຽບຢູ່ບໍ່ ຊຸມລຸງເມືອ? ແມ່ນ. ມິດຈີ່ລີເລີຍເນາະ. ໂດຍ. ບໍ່ຄ່ອຍມີໃຜມາຫຼິ້ນນຳເລີຍເນາະເຮີ້ຍ? ບໍ່ມີ. ບໍ່ມີ. ສອງມື້ບໍ່ເຫັນ ທີມງານບໍ່ໄດ້ມາລະ. ແມ່ນບໍ່? ສອງມື້ຫຼາຍມື້ເຕີບແລ້ວບໍ່ແມ່ນບໍ່? ບໍ່ ສອງມື້. ສອງມື້ໜຶ່ງບໍ່? ແມ່ນ ມື້ວານ ມື້ນັ້ນບ່າວຊຽງມາ. ມື້ວານນີ້ລຸງຂຶ້ນມາຮອດຕອນຄ່ຳ ພີ່ນ້ອງເອີຍ ກໍເລີຍບໍ່ໄດ້ມາຢ້ຽມມາທາງນ້ອງນ້ຳເພິ່ນ. ທາງຊ່າງກໍບໍ່ມາ ໄມ້ພໍຢູ່ບໍ່ນ້ອງ? ບ່າວຊຽງສັ່ງມື້ວານແລ້ວ. ບ່າວຊຽງສັ່ງມາໃໝ່? ໂດຍ. ເບິ່ງຊິ ມັນຄືສັ້ນກວ່າເຮືອນນ້ອງໄຊວະ. ສ່ຳກັນບໍ່ ຫຼືວ່າຍາວສ່ຳກັນນີ້ແຫຼະເນາະເຮີ້ຍເນາະ. ແມ່ນ. ແຕ່ວ່າເຮືອນໂຕອັນວ່າທາງພຸ້ນ ຂ້າງອັນທາງເທິງພຸ້ນອັນໜຶ່ງ ພີ່ນ້ອງເອີຍ. ແຕ່ນ້ອງເພິ່ນຊິ ເອົາ ອັນນີ້ນີ້ຄືເລືອກເອົາສີນີ້ບໍ່ ຫຼືວ່າຜູ້ໃຫຍ່ເພິ່ນເລືອກມາໃຫ້ລະ? ຜູ້ໃຫຍ່ເລືອກໃຫ້. ສີນີ້ກໍງາມຢູ່ ແຕ່ວ່າລຸງນີ້ມັກສີເຮືອນນ້ອງປູນາ ສີເຮືອນນ້ອງປູນາ ໂອ້ ສີງາມຂະໜາດເລີຍ. ຜູ້ໃຫຍ່ເພິ່ນເລືອກມາໃຫ້ ມັກຢູ່ບໍ່ລະສີນີ້? ມັກ. ມັກເນາະ. ໂດຍ ສີຫຍັງກໍມັກໝົດ. ໃສ່ ພາຂຶ້ນໄປເບິ່ງດີກວ່າ ເຮີ້ຍ ເທິງເຮືອນປະ. ໄປ. ມັນເປັນແນວໃດ? ກັ້ນຫ້ອງກັ້ນຫໍໄດ້ແລ້ວ ຍັງບໍ່ທັນໄດ້ຂຶ້ນຈັກເທື່ອຢູ່ເດ້ພີ່ນ້ອງເອີຍ ລຸງກໍໄດ້. ໂອ້ຍ ສະແມ່ນສູງເນາະ. ໂດຍ ໂດຍ. ອັນນີ້ຂຶ້ນມານອນແລ້ວບໍ່? ແມ່ນ. ໃຜນອນ? ພໍ່. ພໍ່. ໂດຍ. ໂອ້ ຫ້ອງໃຫຍ່ເນາະເຮີ້ຍເນາະ. ຫ້ອງໃຫຍ່ເດ້ນ້ຳເອີຍ. ຫ້ອງນີ້ບໍ່ເຮີ້ຍ ຊິຕຽມນອນ? ແມ່ນ. ເອົາຫ້ອງນີ້ເນາະ. ໂດຍ. ເອົາອັນມານັ້ນ ເພິ່ນບໍ່ໄດ້ໃຫ້ເພິ່ນຂັ້ນສຸດບໍ່ຊະນ້ອງ? ບໍ່ຮູ້. ກໍບອກເພິ່ນຂັ້ນສຸດຢູ່ແລ້ວ ຄືບໍ່ຂັ້ນສຸດເລີຍ? ອັນນີ້ມັນຕ້ອງຂັ້ນສຸດນີ້ນະນາງເອີຍ ມັນຈະງາມ ບໍ່ແມ່ນຫຍັງດອກ ມັນຂັ້ນເປັນຫ້ອງໄປຫ້ອງມັນໄປເລີຍ. ເວລາເວົ້າຫຍັງລົມຫຍັງກັບຜູ້ບ່າວກໍມັນຈັ່ງ ອີ່ພໍ່ອີ່ແມ່ຈະບໍ່ໄດ້ຍິນ. ບໍ່ມີ. ຮະ? ຄົນລາວເທິງເຂົາບໍ່ໄດ້ລົມຜູ້ບ່າວຢູ່ເຮືອນ. ເອົ້າ ຢູ່ແຕ່ລ່າງພຸ້ນ. ເອົາ ແມ່ນບໍ່? ແມ່ນ. ບໍ່ໄດ້ຂຶ້ນມາລົມເທິງບໍ່ລະ? ບໍ່. ຄັນຜູ້ບ່າວມາຈີບນີ້ ຄືຕ້ອງລົງນັ່ງຄຸຍກັນຢູ່ຂ້າງລ່າງ. ແມ່ນ. ເອົາ ບໍ່ໄດ້ຂຶ້ນມາລົມເທິງບໍ່? ບໍ່. ນີ້ມັນມີນີ້ໃດ ແບບນີ້ ແບບວ່າ ຄືເຮືອນອັນວ່າ ອັນສາວອນນີ້ ລຸງໃຫ້ຂັ້ນເບິດເລີຍນີ້ນະ ນ້ອງເອີຍ. ຂັ້ນຫ້ອງສ່ຳນີ້ມັນກໍຄືເກົ່າຫັ້ນແຫຼະ ເບາະ. ແຕ່ວ່າຂັ້ນໃຫ້ມັນສຸດເລີຍແຫຼະ ແບບນີ້ນະ ຂັ້ນມັນສຸດ ຝັ່ງນີ້ກັບຝັ່ງນີ້ກໍຂັ້ນມັນສຸດເລີຍ ແບບນີ້. ບໍ່ແມ່ນຫຍັງດອກ ເວລາເຮົາບໍ່ຢູ່ແລ້ວ ຢ້ານຄົນຂຶ້ນມາ ຢ້ານເຂົາເຈົ້າບືນຂຶ້ນ ມັນກະຊິງ່າຍແຫຼະເວົ້າເນາະ. ອັນນີ້ແບບວ່າຄືທາງຊ່າງເພິ່ນຂັ້ນແບບນີ້ ຫຼືວ່າມັນບໍ່ພໍ ຫຼືວ່າແນວໃດວະ ພີ່ນ້ອງເອີຍ ລຸງກໍບໍ່ຮູ້ຄືກັນວ່າ ແຕ່ວ່າທາງເຮືອນສາວອນນະ ລຸງໃຫ້ຂັ້ນສຸດເລີຍ ສຸດ ຂັ້ນສຸດໄປເລີຍ ມັນຈະງາມ ບໍ່ແມ່ນຫຍັງດອກ ມັນຈະເປັນຫ້ອງໃຜຫ້ອງມັນໄປເລີຍ. ອັນນີ້ກໍງາມຢູ່ ແຕ່ວ່າມັນກໍຊິ ໂອ້ຍ ຍັງເຫຼືອຢູ່. ໄມ້ເຊລານີ້ບໍ່? ແມ່ນ ຍັງເຫຼືອສາມແພັກ. ເຫຼືອບໍ່? ແມ່ນ. ເດ້ ນີ້ເພິ່ນກໍຖິ້ມຫຼາຍເນາະ. ໂອ້ ພີ່ນ້ອງເອີຍ ທາງອັນວ່າເຮືອນຂ້າງໆເພິ່ນເປີດເພງແລ້ວມັນອັນວ່າສຽງເພງດັງ ໂອ້ ເນາະ ເພິ່ນຟັງເພງ. ຫ້ອງນີ້ພໍ່ກັບແມ່ໂຕເນາະ ນ້ຳເນາະ? ບໍ່ ຍັງບໍ່ຮູ້. ຍັງບໍ່ຮູ້ຄືກັນ? ແມ່ນ. ກິນເຂົ້າກິນນ້ຳແລ້ວບໍ່ເຮີ້ຍ? ກິນ. ໄດ້ຫຍັງກິນ? ກິນແຕ່ໝີ່. ຮະ? ຊື້ໝີ່ ລວກໝີ່. ຊື້ໝີ່. ໂດຍ. ລຸງວ່າຊິຊື້ໝີ່ມາມື້ກີ້ ຢູ່ບ້ານດົງມັນບໍ່ມີ ເຂົາເຈົ້າມັນເບິດແລ້ວວ່າຊັ້ນ ຊື້ແຕ່ຂະໜົມມາແລ້ວ ມາຢູ່ລົດພຸ້ນ ຈັກໜ້ອຍຊິເອົາຂະໜົມມາໃຫ້. ເປັນຜູ້ສາວເຖົ້າແລ້ວບໍ່ກິນກໍໄດ້ດອກຂະໜົມນະເນາະ. ໂດຍ ໄວ້ໃຫ້ເດັກນ້ອຍເພິ່ນກິນເນາະ. ເຖົ້າກໍຢາກກິນແຫຼະຂອງແຊບ ໃຜວ່າເຖົ້າບໍ່ໃຫ້ກິນຂອງແຊບ. ໂອ້ຍ ແຕ່ວ່າຄົນເຖົ້າຢາກກິນເດີ ເຂົ້າເດີ ໄຂ່ນະ ຄົນເຖົ້າຢາກກິນ. ເຖົ້າກໍຢາກກິນເຂົ້າຄືເກົ່າ. ແມ່ນ. ຂະໜົມກໍກິນຄືເກົ່າ. ຢາກກິນ. ຄັນມີຫຍັງກໍຢາກກິນ. ໂດຍ ໂດຍ ນ້ຳ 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 ເອົາລົງມາເບິ່ງດູຫຼ້ານັ້ນນະ. ໃຫ້ກະປະຢູ່. ໂອ້ ໃສ່ ຍົກມາຄືເບິ່ງດູລະ. ກິນກາ ພີ່ນ້ອງເອີຍ ຫຼືວ່າກະປອມນັ້ນແຫຼະ. ໂອ້ ບ້ານໂຕນີ້ຄອງໃສ່ຂວດຊີ້ບໍ່ນາງ? ແມ່ນ ບໍ່ ຮະ? ເຂົາຂໍໂຕນີ້ ແບບເຂົາໄດ້ເຂົາໃສ່ກະຕຸກເດ້. ເຂົາປະຢູ່ກະຕຸກ. ໂຕກໍກິນຄືກັນບໍ່ນະ? ກິນຄືກັນ ເຄີຍບໍ່ກິນ. ຊ່າງບໍ່ມາຊ້ຳພີ່ນ້ອງເອີຍ ມື້ນີ້ງຽບໆແດ່ ທາງຊ່າງເພິ່ນໄປງານແຕ່ງ. ມື້ນັ້ນອັນວ່າເຫັນທາງນ້ອງໄຊ ອັນວ່າຖ່າຍລົງ ອັນວ່າເຟສບຸກ ໄປງານແຕ່ງໃສເຮີ້ຍ? ບໍ່ ຂ້ອຍໄປນຳໝູ່ ໝູ່ພາໄປ ແຖມທີມງານໝົດເມືອແລ້ວ ເຂົາໄປດອງບ້ານອາລາ. ອໍ ໄປນຳກັນ ເຈົ້າກໍໄປນຳກັນກັບໝູ່? ແມ່ນ ໝູ່ນັ່ງກິນເບຍປະມານ 5 ໂມງ ເຂົາຈຶ່ງເລີກ ຂ້ອຍໄປຫຼິ້ນເຮືອນນ້ອງໄຊ. ອໍ ໝູ່ຂ້ອຍເມືອລະມາຮັບຂ້ອຍຢູ່ເຮືອນນ້ອງໄຊ. ໂດຍໆ ແຕ່ວ່າມື້ນັ້ນໂຕໄປກັບໝູ່ ໂຕຢູ່ບ້ານນີ້ໄປ? ແມ່ນ. ຄົນທີ່ເອົາຜົວນະ ຄົນບ້ານໂຕບໍ່ ຫຼືວ່າແນວໃດ? ບໍ່ແມ່ນ ແບບເຂົາໄປບັດເຊີນ ໝູ່ພາໄປ ໄປ. ອໍ ໄປບັດເຊີນນຳກັນກັບໝູ່. ແມ່ນ ໝູ່ພາໄປກໍໄປ. ອໍ ທີມງານໝົດເມືອແລ້ວມື້ນັ້ນ. ໂດຍໆ ເຫັນອັນວ່າອີ່ຫຼ້າໄຊກໍບໍ່ຢູ່ ມື້ນີ້ໄປງານແຕ່ງ. ລຸງມາມື້ກີ້ນີ້ເພິ່ນໄປງານແຕ່ງ ອັນວ່າ ເມືອແລ້ວ ເຮົາເຫັນມັນເສັດກ່ອຍ. ແມ່ນບໍ່? ແມ່ນ. ລຸງມານຶກວ່າເພິ່ນບອກວ່າເພິ່ນຊິໄປງານແຕ່ງ ລຸງມາແລ້ວບໍ່ເຫັນ ມິດສະມ້ອຍຢູ່ ລຸງກໍເລີຍບໍ່ໄດ້ແວ່ມື້ກີ້ນີ້ ບໍ່ເຫັນມີໃຜ. ແປ້ນນີ້ພໍຢູ່ບໍ່ ນ້ຳແປ້ນ? ຍັງບໍ່ຮູ້ ແປ້ນໂຕໃດ? ແປ້ນປູນີ້ນະ. ແປ້ນປູ ຈັກເລີຍ. ພໍບໍ່ໄດ້ນອນເນາະ. ແມ່ນ ຄັນຊິມີກໍຍັງຈະຂາດໂຕນີ້ໄດ້ຫັ້ນນະ ນີ້ ໂຕນີ້ຢ້ານເຂົາຢາກໃສ່. ອໍ ນະ ແລ້ວເພິ່ນຊັ້ນໄດ້ໃສ່ລູກຕິ່ງເນາະ ອັນນີ້ເນາະ. ໂດຍ. ມຸງຮຽບຮ້ອຍແລ້ວ ແຕ່ວ່າ ໃສ່ລູກຕິ່ງ. ໂດຍ. ໂຕນີ້ເຮັດໂຕະນັ່ງ. ເບົາສຽງ. ໂດຍໆ ແຕ່ຄືລຸງເວົ້າຫັ້ນແຫຼະ ຄັນວ່າອັນນີ້ນີ້ ຄັນໃຫ້ຂັ້ນສຸດເລີຍນີ້ ມັນຊິງາມກວ່າເຮືອນນະ. ແມ່ນ. ເຈົ້າວ່າບໍ່ນະ? ເນາະ. ແມ່ນ. ຂັ້ນສຸດເລີຍລຸງວ່າເນາະ. ໂດຍ ຂັ້ນສຸດພຸ້ນ ມັນງາມ. ແຕ່ວ່າຄືທາງອາຈານເພິ່ນບອກແນວໃດບຸນີ້ພີ່ນ້ອງເອີຍ ຂັ້ນຫ້ອງ ຂັ້ນສ່ຳນີ້ມັນຈັ່ງໃດ ມັນເປັນຈັງຫວ່າງຢູ່ນະ ແບບວ່າເນາະ ນ້ຳເນາະ ເຈົ້າວ່າບໍ່ນ້ຳ? ໂດຍ. ມັນເປັນຈັ່ງໃດຢູ່ພີ່ນ້ອງ ມັນບໍ່ສຸດຄືນີ້ ບັດຢູ່ເຮືອນສາວມອນລຸງໃຫ້ຂັ້ນສຸດເບິດເລີຍເດ້. ຂັ້ນເປັນຫ້ອງໃຜຫ້ອງມັນເລີຍ. ແມ່ນ. ອັນນີ້ນະ ແບບວ່າມັນຈັ່ງງາມຫັ້ນນະ ມັນເປັນຫ້ອງແບບເຮົາບໍ່ຕ້ອງແບບວ່າເຮົາຄຸຍຫຍັງກັນ ແບບວ່າເຮົາບໍ່ຕ້ອງແບບວ່າອັນນີ້ຫັ້ນແຫຼະ ກັບອີກຢ່າງກໍເວລາເຮົາບໍ່ຢູ່ຫັ້ນແຫຼະ ທາງນີ້ກໍທີ່ຈິງເພິ່ນຕ້ອງຂັ້ນໃຫ້ມັນສຸດ ຂຶ້ນສຸດນີ້ໜ້ອຍໜຶ່ງ. ໂຕນີ້ກໍ ຫຼືວ່າທາງອາຈານລາວສັ່ງເພິ່ນຂັ້ນໂຕນີ້ບໍ່ ຫຼືວ່າໃດ ລຸງກໍບໍ່ຮູ້ຄືກັນ ບໍ່ໄດ້ບອກທາງອ້າຍເພິ່ນໃຫ້ເພິ່ນຂັ້ນຂຶ້ນສຸດ. ມັນກໍບໍ່ໄດ້ຫຼາຍນະ ຂັ້ນຂຶ້ນນີ້ແລະຂັ້ນຂຶ້ນນີ້ ມັນສອງສາມໝ່ອງໜຶ່ງເນາະ ນ້ຳເນາະ. ໂດຍ. ແຕ່ວ່າເພິ່ນໜ້າຈະຂັ້ນແຕ່ສ່ຳນີ້ແຫຼະລຸງວ່າ ເພາະວ່າຍັງບໍ່ໄດ້ບອກເພິ່ນເດ້ ເພິ່ນກໍເລີຍເຮັດສ່ຳນີ້. ມັນວ່າມັນເປັນຈັ່ງໃດບຸ ມັນເປັນໂລ່ງໆຫັ້ນນະພີ່ນ້ອງ ມັນບໍ່ແໜ້ນໜາປານໃດ ແບບວ່າມັນບໍ່ປິດມິດເບິດເນາະ ນ້ຳເນາະ. ໂດຍ. ອັນວ່າບານພົງບານພັບມາແລ້ວບໍ່ນາງ? ບານພັບອັນຈັບປະຕູນີ້ ຍັງ ຍັງບໍ່ມີບໍ່? ໂດຍ. ໝາຍຄວາມວ່າຂາດບານພັບເດ້ພີ່ນ້ອງເອີຍ ບານພັບຍັງບໍ່ມີ ຄັນມີນີ້ເພິ່ນຕິດແລ້ວ ອ້າຍຊ່າງເພິ່ນ. ແມ່ໂຕເປັນແນວໃດແດ່ ກິນຢາແລ້ວ ໄຄຂຶ້ນຢູ່ບໍ່? ຍັງສ່ຳເກົ່າ. ຍັງສ່ຳເກົ່າ? ແມ່ນ. ອ້າວ ຄືວ່າຈັ່ງຊັ້ນແຫຼະພີ່ນ້ອງເອີຍ ບາດທີນີ້ມັນບໍ່ດີຂຶ້ນເລີຍ? ບໍ່ ມື້ວານນີ້ລາວຍັງເຈັບຢູ່. ລາວໄປເຮັດວຽກໜັກຍັງເຈັບຢູ່? ແມ່ນ. ເວລາເຮົາຕຳເຂົ້າຕຳຫຍັງຊີ້ເນາະ? ແມ່ນ ມື້ນັ້ນຕຳເຂົ້າເຈັບຢູ່. ໂດຍ ໂດຍ. ຄັນຂັ້ນສຸດແບບນີ້ນະ ມັນຊິງາມ ເພິ່ນວ່າອັນນັ້ນນະ ຫ້ອງນະ ຂັ້ນສຸດແບບນີ້ເລີຍນີ້. ຄືອັນວ່າລຸງໃຫ້ເພິ່ນຂັ້ນເຮືອນສາວມອນຫັ້ນ ເຮືອນສາວມອນລຸງໃຫ້ຂັ້ນເປັນຫ້ອງໃຜຫ້ອງມັນນະ ມັນງາມພີ່ນ້ອງເອີຍ. ແຕ່ວ່າໄມ້ກັບໄມ້ເຊີລ່າມັນກໍຍັງເຫຼືອຫຼາຍຢູ່. ຍັງເຫຼືອ. ມີແຕ່ວ່າຊື້ມາເພີ່ມອີກກໍບໍ່ຫຼາຍນະ. ບໍ່ ຍັງຢູ່ຕະຫຼາດພຸ້ນ 3 ເພັກ. ຢູ່ໃນຕະຫຼາດກໍຍັງເຫຼືອບໍ່ລະ? ຍັງເຫຼືອ. ບໍ່ເຫັນແທ້. ມັນເຂົາເຈົ້າຕັດເບິດແລ້ວບໍ່? ຍັງ. ໂອ້ ບໍ່ຊັ້ນນະ ມັນຄືເຂົ້າມາແລ້ວມັນຈັ່ງໃດບໍ່ ແບບວ່າມັນ ຄັນເຂົ້າມາແລ້ວມັນເປັນໂຊນ ເປັນໂຊນ ມັນແຄ່ນີ້ ນີ້ແບບຈັ່ງວ່າງຢູ່ ມັນເປັນອັນບໍ່ຄັກປານໃດ ກໍເລີຍແບບວ່ານີ້ ແຕ່ວ່າກໍແລ້ວແຕ່ທາງທີມງານເນາະ ພີ່ນ້ອງເອີຍ. ຕອນນີ້ລຸງກໍບໍ່ໄດ້ມີສ່ວນຮ່ວມນຳເນາະ ເພາະວ່າລຸງເຮັດຢູ່ບ້ານສະໝອນນະ ລຸງໃຫ້ເພິ່ນຂັ້ນເບິດ ມັນຂັ້ນເບິດແລ້ວມັນຊິເປັນຫ້ອງໃຜຫ້ອງມັນ ແລ້ວມັນຊິງາມ ມັນຊິບໍ່ໂລ່ງແບບນີ້ນະ. ຊຸມື້ນີ້ກໍໄປນອນໃສ? ໄປນອນເຮືອນປ້າຄືເກົ່າບໍ່ລະ? ໂດຍ. ຫາມື້ຂຶ້ນມື້ນີ້ແຫຼະບໍ່? ບໍ່ຮູ້. ຍັງບໍ່ຮູ້. ຖາມພໍ່ເພິ່ນ ຈັ່ງຮູ້. ແຕ່ວ່າຂຶ້ນມາທາງເທິງນີ້ກໍໃຫຍ່ ແບບວ່າມັນກວ້າງ ແບບວ່າກວ້າງໂອເຄເລີຍແຫຼະ ວ່າໂອເຄເລີຍແຫຼະ ພີ່ນ້ອງເອີຍ. ວ່າງ່າຍກະແຂກຄົນມາກໍຍັງມີພໍມີໝ່ອງນັ່ງໝ່ອງຊົນແດ່ເນາະ ນ້ຳເນາະ. ໂດຍ. ຄັນຄືເຮືອນເຊຕະກີ້ນີ້ບໍ່ໄຫວເດ້ເນາະ ເຮີ້ຍເນາະ. ແຂກຄົນມານີ້ກໍບໍ່ມີຊົນໝ່ອງນັ່ງພຸ້ນແຫຼະນີ້. ຄືງຽບແທ້ມື້ນີ້ ເຂົາຫຼ້ານ້ອຍເຂົາເຮງໄປທາງໃດ? ເຂົ້າວຽກ ຫຼ້ານ້ອຍໄປກົນມັນ. ຫຼ້ານ້ອຍກໍກົນມັນບໍ່? ແມ່ນ. ເປັນຕາບໍ່ຊົງແທ້ ຫຼ້ານ້ອຍໄປກົນມັນແໝ. ແຕ່ປົກກະຕິນີ້ຊິຂີ່ລົດມໍໄຊເລາະຊ້າຍເລາະຂວາຢູ່ ພີ່ນ້ອງເອີຍ. ໄປລະ ໄປລົງຂ້າງລ່າງໄປ. ລະວັງໃຫ້ນ້ຳໄປ ຍັງໂຊກດີແຕ່ວ່າຂາໂຕຍາວເທົ່ານັ້ນແຫຼະ. ຂາສັ້ນຄືລຸງນີ້ບໍ່ໄຫວເດ້ ພີ່ນ້ອງເອີຍ. ນີ້ເດ້ ໄມ້ເຊື້ອລາຍັງເຫຼືອຫຼາຍບໍ່ຫຼາຍ ມີແຕ່ວ່າໃຫ້ເຂົາເຈົ້າຂັ້ນນັ້ນແຫຼະ ມັນຈະງາມ ບໍ່ແມ່ນຫຍັງດອກ ມັນເປັນຫ້ອງໃຜຫ້ອງມັນ ມັນຈັ່ງອັນນີ້ ຫຼືວ່າເຂົາເຈົ້າຂັ້ນໄປແບບນັ້ນບໍ່ ຫຼືວ່າໃດ ລຸງກໍບໍ່ຮູ້ຄືກັນເນາະ. ແມ່ນຫຍັງອີກ ມີທັງກອກ ມີທັງອັນວ່າກາວ ເບິດວຽກເຮັດແລ້ວ ສົງໄສຫາແນວດົມແລ້ວບາດທີນີ້ເນາະ. ໂອ້ ມີແນວເຮັດ. ໂດຍ ສະບາຍດີ. ເປັນຈັ່ງໃດເອື້ອຍ ອາການເຈົ້ານັ້ນ? ເຈັບຄືເກົ່າ. ລາວເຮັດວຽກໜັກເດ້ ເຮົາກໍແບກຄືເຈັບໂລດ. ວຽກໜັກກໍຮຽບຮ້ອຍແລ້ວ. ຢາກໍວ່າຊິແວ່ເອົາຢູ່ບ້ານນາແພກ ບໍ່ໄດ້ແວ່ຊະ ມື້ວານນີ້ກໍໄດ້ ອາກາດມັນຮ້ອນ ຟ້າວຂຶ້ນມາເລີຍ. ມື້ຄືນນອນໃສກໍມື້ຄືນນີ້? ມາດົງລະ. ມັນໃກ້ໜ້າງານຢູ່ພີ້ເນາະ. ໃກ້ໜ້າງານແດ່ ບໍ່ເຊໂປນເປັນ 100 ກິໂລເນາະ ໄປມາ. ບໍ່ໄຫວເນາະ ບໍ່ສຽງເນາະ. ບໍ່ໄຫວດອກ ໃກ້ງານເກັບແຖວນີ້ແດ່ ໃກ້ແດ່ວ່າ. ທາງເຂົາ ໝໍບຸນວັນປ່າ ເຂົາລຸງໜວດບໍ່ ຊິຂຶ້ນມາມື້ນີ້? ມື້ນີ້ບໍ່? ແມ່ນ. ໂອ້ ເຕັມ ຫາແຕ່ເລີຍເນາະ. ຫາແຕ່ອັນວ່າອອກມາແຕ່ບ້ານວ່າຊັ້ນວ່າ ໂທມາເມື່ອກີ້ນີ້. ມາແຕ່ທາງໃດແດ່ເຈົ້າ ສຽງ? ເດ້ ເຂົ້າໄປຫານ້ອງນ້ອຍເດ້. ເອົາ ນ້ອງອອນຕາ. ບໍ່ ນ້ອງນ້ອຍ ລາວຊື່ນາງນ້ອຍລະວະ ອອນຕາບໍ່ຊື່ລາວ. ແມ່ຕາບອດນັ້ນບໍ່? ແມ່ນ. ແມ່ນ ນ້ອງອອນຕາ. ອອນຕາບໍ່? ບໍ່ເຫັນເຂົາເອີ້ນອອນຕາ. ຮະ? ບໍ່ເຫັນເຂົາເອີ້ນ. ສ່ວນຫຼາຍມີແຕ່ເອີ້ນນາງນ້ອຍເນາະ. ນາງນ້ອຍ ເຮົາຖາມລະນາງນ້ອຍ. ນາງນ້ອຍ ຄົນຮູ້ເບິດບ້ານຢູ່. ເຮົາໄປຖາມ ແລ້ວກໍລຸງເຄີຍຊ່ອຍລາວແຕ່ໃດນີ້ນະ. ມີແຕ່ວ່າອອນຕາ ອອນຕາແມ່ນ. ກໍເດ້ ເຂົ້າໄປອັບເດດເບິ່ງກັນພີ່ນ້ອງ. ຢູ່ເຮືອນຢູ່ບໍ່? ຢູ່ ມື້ອື່ນລາວບໍ່ຢູ່ໃດ. ໄປໂຮງຮຽນບໍ່? ໄປໂຮງຮຽນ ນອນຢູ່ພີ້ເລີຍ ບໍ່ໄດ້ມາອີກ. ຮຽນຢູ່ບ້ານດົງ. ນອນຢູ່ບ້ານ ຮຽນຢູ່ບ້ານດົງນີ້ເດ້. ນ້ອງກໍມາຮຽນຢູ່ບ້ານດົງພີ້ບໍ່? ມານຳປ້າ. ອໍ ປ້າເດ້. ມີແຕ່ວ່າຊິ ຈັກໜ່ອຍຊິເຂົ້າໄປຫາລາວ ຢູ່ກັບເຮືອນຂ້າງໆຫັ້ນ ແມ່ຕູ້ເຮືອນນ້ອຍຫັ້ນ ທີ່ຂ້ອຍເຮັດໃຫ້ ເຢີມ ຂ້ອຍເຄີຍໄປຊ່ອຍລາວຫັ້ນ ກີ້ ຢູ່ບ້ານນັ້ນກໍຫຼາຍຢູ່ເດ້ ເຂດບ້ານນັ້ນກໍ ແຕ່ຝັ່ງທາງນີ້ນະ ເຮົາບໍ່ຍັງໄດ້ເຂົ້າໄປຈັກເທື່ອ. ຊິໄປເຂົ້າໄປເບິ່ງອີກຢູ່ຊະເນາະ ຈັກໜ້ອຍກ່ອນ. ຈັກໜ້ອຍກ່ອນ. ເອົາ ສ້ອມກອກໃຫ້ທາງນ້ອງເພິ່ນກ່ອນ. ມັນເປັນໃຫ້ມັນຫັກບໍ່ນະ? ບໍ່ແມ່ນຫັກ ເພີ່ມອີກ ເພີ່ມອີກກອກໜຶ່ງ. ເພາະວ່າຊື້ສາຍຢາງມາໃຫ້ແລ້ວ ເພິ່ນຢ້ານເພິ່ນບໍ່ຢາກດຶງຖອດໄປຖອດມາ ຢ້ານມັນຫັກ ເລີຍເອົາສາຍຢາງໂຕນີ້ມັດຕາຍເລີຍແຫຼະ. ມັດແລ້ວນີ້ເລີຍຕິ. ໂຕນີ້ກໍເປີດອີກກອກໜຶ່ງຫັ້ນນະ. ໂດຍ ຄືເຮັດນ້ອຍແທ້ເຮີ້ຍ ສວນຜັກເຮີ້ຍ. ບໍ່ມີດິນເສ. ເຮັດສວນຜັກໄວ້ຂຶ້ນເຮືອນໃໝ່ແລ້ວຫວາ? ຍັງບໍ່ຮອດ ບໍ່ຮອດຊ້ຳ ຍັງບໍ່ທັນ. ດຽວເບິ່ງລົດຫ່ຽວໝົດແຫຼະ. ດຽວປູກກໍປູກເດືອນໜ້າ ເດືອນ 4 ເດືອນ 5 ເນາະ. ໜາວຢູ່ບໍ່ນ້ຳທາງນີ້ ລຸງຂໍອະນຸຍາດຖາມນະ? ໜາວ. ໜາວຄືກັນບໍ່? ແມ່ນ. ເອົາແລ້ວ ມັນຊິບໍ່ໄດ້ຫຸ່ມຜ້າໂຕໂຕ້ຫຼິ້ນສົງການພຸ້ນບໍ່ພີ່ນ້ອງ? ຫົ່ມຜ້າຫຼິ້ນສົງການ ມັນຊິບໍ່ຂະມັງພຸ້ນບໍ່ປີນີ້? ເບິ່ງຄັກໆແລ້ວ. ເຢັນແທ້ນ້ຳເຮືອນໂຕເຮີ້ຍ. ໄປນະ ຫາສາດມານະ ປູນອນນະ ເນາະເອື້ອຍເນາະ. ມັນບໍ່ມີທາງໄປໄດ້ເດ້ນີ້. ຢຸດ. ເປັນໄອເດ້ ບໍ່ສຽງ ຂ້ອຍຫາແຕ່ອັນນີ້ນີ້ໄດ້ ບໍ່ໄຫວ ໄອແຮງອີ່ຫຼີເນາະ. ວານນີ້ຢາເບິດສອງຊຸດກັນໄວ້. ໂອ້ຍ ຄັນໄດ້ເປັນແລ້ວເປັນໄຂ້ຫວັດໃຫຍ່ເຊົາແລ້ວ ເປັນໄອເພີ່ມມາພີ່ນ້ອງເອີຍ ບາດທີນີ້. ປວດກະຕົນກະໂຕ. ແມ່ນ. ເຈັບຄໍນຳມື້ຄືນນີ້. ມື້ວານນີ້ກໍພາຫຼານມາຫາໝໍ ມື້ວານນ້ອງເອເບວ. ໂອ້ ມື້ຢູ່ນີ້ກໍຍັງບໍ່ທັນໄຄຢູ່ເດ້ຫັ້ນກະ. ແຕ່ວ່າສັກຢານີ້ແຫຼະ ໄຄນີ້ດອກ ອາດຊິດີໆຂຶ້ນຢູ່ດອກມັ້ງ ສົງໄສ. ທາງນ້ອງເນເນ່ ທັງອັນວ່ານ້ອງເປວ ພາກັນໄປສູບປາຢູ່ນາພຸ້ນ. ໂອ້ ເພິ່ນໂທມາວ່າໄປສູບປາວ່າຊັ້ນວ່າ ນາໃຕ້ພຸ້ນ. ເຮົາເປັນໄຂ້ບໍ່ໄດ້ໄປຊ້ຳໝູ່ເດ້ເນາະ. ແມ່ນ ບໍ່ໄດ້ໄປຊ້ຳ. ໄປບໍ່ເວົ້າໄດ້ໃຫ້ຂີ້ຕົມ ບໍ່ໄດ້ ບໍ່ໄດ້ຍອມໄດ້ເນາະ. ພີ່ນ້ອງເອີຍ ໄດ້ແລ້ວເຮືອນຊານກະເຫຼືອແຕ່ງົບນີ້ແຫຼະ ບັນໄດນີ້ແຫຼະ. ດິນບລັອກ ບລັອກແຮ່ຊາຍ ໂດຍ ກັບປູນນັ້ນແຫຼະ. ໂອ້ຍ ຍັງບໍ່ທັນມີເລີຍ. ຈັກຊິວ່າແນວໃດ ພໍ່ຊຽງເອີຍ ເຮືອນນ້ອງນ້ຳນີ້ຂຶ້ນເບິດຫຼັງແລ້ວ ວ່າຊິໄດ້ຂຶ້ນເຮືອນຂຶ້ນຊານແຫຼະ ຍັງບໍ່ໄດ້ມີສົມທົບນຳໝູ່ຈັກກີບຈັກອັດໄດ້ລຸງເອີຍນະ. ນີ້ເດ້ ນີ້ ເອົາບັນໄດນີ້ ຍັງວ່າຢູ່. ມາດູໄດ ມັນຈັກ 40 ກ້ອນ ປູນຈັກສອງຊອບ. ຊາຍກໍຢ່າງລະສອງຖົງໜຶ່ງກໍພໍ ສອງຊອບເນາະ ຊອບໜຶ່ງກໍໄດ້ແລ້ວ ບັນໄດ. ມັນບໍ່ໄດ້ ຄັນວ່າມີງົບເທພື້ນນີ້ໃຫ້ລາວແລ້ວ ຈັ່ງວ່າເອົາມາທີດຽວເລີຍ ເນາະ ແບບສັ່ງມາບາດດຽວເລີຍເນາະ ສັ່ງມາແຕ່ບ້ານສະແລວນີ້ ໃກ້ໆນີ້ ລົດ ຢ່າງລະເຄິ່ງນີ້ກໍພໍແຮງນະ ບໍ່ຊຽງ. ມັນເຄິ່ງກໍຊ່ຳຢ່າງລະລົດຢູ່ບ້ານເຮົາເນາະ. ແມ່ນ. ມັນຫຼາຍເດ້ຢູ່ພີ້. 3.8 ລ້ານນະ ເກືອບແມ່ນ ເກືອບ 4 ລ້ານນະ ຂ້ອຍສັ່ງມື້ນັ້ນນະ. ແຕ່ວ່າເທນະ ເຮືອນນ້ອງນ້ຳນີ້ຊິພໍດີເລີຍແຫຼະ ຢ່າງລະລົດເນາະ ຄັນຄືບ້ານເຮົາກໍ ແມ່ນລະ ມັກແຕ່ແຮ່ແຫຼະ. ໄມ້ກໍສັ່ງມາເພີ່ມດູ ໄມ້ບໍ່ພໍ. ໂອ້ ໄມ້ມັນບໍ່ພໍຕິ. ສັ່ງມາເພີ່ມອີກ 10 ໂຕ. ໂດຍ ອັນວ່າ ອັນເພິ່ນຂັ້ນຫ້ອງນະ ເພິ່ນຂັ້ນແຕ່ຊ່ຳນັ້ນບໍ່ ບໍ່ຊຽງນະ? ບໍ່ ລໍໂຕນີ້ເດ້ ເພາະວ່າບອກລາວແລ້ວ. ເພາະວ່າຕອນຂ້າງໜ້າກໍຍັງບໍ່ທັນໄດ້ແລ້ວ. ໂດຍ ໂດຍ. ເພາະມັນເຮັດໃສ່ຂ້າງໜ້າກໍຍັງບໍ່ ໂດຍ ເພາະວ່າລຸງຄິດວ່ານະ ຄັນວ່າຂັ້ນແບບນັ້ນໃຫ້ມັນຂັ້ນສຸດເລີຍເນາະ ມັນຈະງາມເນາະ. ແມ່ນ ມັນນັ້ນແຫຼະ ຄັນວ່າ ຄືເຮືອນສາວມອນນີ້ເດ້ ຈົບຈາກໂຕນີ້ແຫຼະ ຄັນວ່າມັນເຫຼືອແລ້ວໃຫ້ເພິ່ນຕໍ່ກັນຫ້ອງໃຫ້ລາວເລີຍ. ປິດຂຶ້ນໄປເລີຍ. ແຕ່ວ່າຖ້າມັນກ້ຳກຶ່ງບໍ່ພໍ ຫຼືຈັ່ງໃດ ເຮົາກໍບໍ່ກ້າເຮັດຄືກັນແຫຼະ. ໂດຍ ໄມ້ເຊື້ອລານີ້ບໍ່? ແມ່ນ ເທື່ອຕິດໄປລົມ ບໍ່ຕໍ່ນະ ເທື່ອຕິດໄປລົມຍັງຂາດ ຄ້າງຢູ່ຫັ້ນເລີຍເດ້ບັດນີ້. ແຕ່ວ່າລຸງວ່າໜ້າຈະພໍຢູ່ດອກ ຕັດຂຶ້ນໄປ. ບໍ່ຊັ້ນກໍຕໍ່ໃຫ້ມັນສຸດທາງນີ້ນະ ທາງຝັ່ງທາງນີ້ ແຍກໃຜຫ້ອງໃຜຫ້ອງມັນເລີຍນະ ມັນກໍຊິງາມກວ່າ. ມັນເວົ້າງ່າຍວ່າເບິ່ງແລ້ວມັນຊິສະອາດຕາກວ່າ ມັນເປັນໂຊນໄປໂຊນມັນ ຄືເຮືອນສາວມອນນີ້ເດ້. ວ່າເພິ່ນຕໍ່ຊິໄດ້ເຂົ້າໄປ ມັນໂລ່ງໆຈັ່ງໃດບຸ ແລ້ວມັນກໍເລີຍເປັນອັນບໍ່ງາມ. ມັນເປັນອັນບໍ່ງາມຫັ້ນນະ ແບບວ່າມັນເປັນອັນບໍ່ຄັກປານໃດ. ປິດໄປໄດ້ກໍປິດຂຶ້ນຊຸດ. ໂດຍ ເວົ້າງ່າຍໆກໍຄື ສົມມຸດວ່າເຮົາບໍ່ຢູ່ເນາະ ເຮົາບໍ່ຢູ່ ບັດບາງເທື່ອພໍ່ແມ່ບັດເອົາເງິນໄວ້ໃນຫ້ອງສາລູກຂີ້ດື້ແດ່ ປີນເຂົ້າໄປຫັ້ນ ເບິດເລີຍເນາະ ເງິນຊິຊື້ເຂົ້າກໍໄດ້ ບໍ່ໄດ້ເຫຼືອຫຍັງ. ເວົ້າບໍ່ໄດ້ເດ້ເວີຍ ມື້ໜ້າຫ້າຫົກໄປ ໄອ້ນ້ຳຕຽມໜີນຳຜູ້ບ່າວ ຫອບສົມບັດໜີ ມັນຊິບໍ່ຍາກບໍ່ເນາະ ນ້ຳເນາະ? ມີສົມບັດມາແຕ່ໃສ? ຂະໜາດເຮືອນຢູ່ກໍບໍ່ມີ ມີສົມບັດ. ລຸງກໍເວົ້າວ່າຊັ້ນເຮີ້ຍ ມື້ໜ້າຫ້າຫົກເວີຍ ເວົ້າບໍ່ໄດ້ເດ້ເວີຍ. ລຸງ ຄັນມີສົມບັດ ຂ້ອຍຢາກຢູ່ແຫຼະເຮືອນເຊ. ເຮັດໃໝ່ເຖິງແລ້ວເນາະ. ແມ່ນ. ໄປນ້ຳ ໄປ ເວົ້າອີ່ຫຼີ ໄປລຸງ ໄປເອົາຂະໜົມມາໃຫ້ນ້ອງໆກ່ອນ. ຊື້ຂະໜົມມາພີ່ນ້ອງເອີຍ. ເອົາຂະໜົມເພິ່ນວ່າໃຫ້ທາງນ້ອງຫຼ້າກ່ອນພີ່ນ້ອງ. ຫ້ເດັກນ້ອຍກ່ອນ. ບໍ່ໄດ້ໄປໃສເລີຍຕິນ້ຳ ຕົກກະຕິນ້ຳ? ໂດຍ. ໂດຍ ມິດຈີລີ ພີ່ນ້ອງເອີຍ ຢູ່ບ້ານນ້ອງນ້ຳກໍໄດ້ ເຂົາເຈົ້າໄປຖາງໄຮ່ຖາງສວນມາເລີຍເນາະຫຼ້າເນາະ. ໂດຍ. ເອົາລູກອະ ຂະໜົມໄປໃຫ້ນ້ອງກິນເດີລູກເດີ. ຂອບໃຈເດີ. ໂດຍ ລຸງກໍບໍ່ໄດ້ມີຫຍັງມາຝາກເລີຍນ້ຳເອີຍ ມີແຕ່ຫົວໃຈເຮົາ ຫ່ຽວໆນີ້ແຫຼະ. ເອົາໄມມາໃຫ້ພໍ່ລຸງແດ່. ພີ່ນ້ອງ ເພງເພິ່ນສຽງດັງ ອັນວ່າດຽວມັນເຂົ້າອັນນີ້. ໂອເຄ ນ້ອງຫຼ້າ ສະບາຍດີນ້ອງເດີ. ໂດຍ ດຽວມື້ແລງຊິແວະມາໃໝ່ພີ່ນ້ອງເນາະ. ອັນນີ້ກໍຊິຂຶ້ນໄປຫາທາງອັນວ່າ ນ້ອງອອນຕາ ຫຼືວ່ານ້ອງນ້ອຍຫັ້ນແຫຼະພີ່ນ້ອງ ເພາະວ່າທາງທີມງານກໍໃຫ້ຄວາມສົນໃຈເນາະ. ທີ່ຈິງລຸງກໍເຄີຍຊົດຊ່ອຍນ້ອງເພິ່ນມາຫຼາຍເທື່ອແຫຼະ ອີ່ຫຼ້າເພິ່ນເຄີຍໄປຊ່ອຍຢູ່ບຸນອອກພັນສາພີ່ນ້ອງ ແລ້ວກໍຊ່ອຍຊື້ເຂົ້າຊື້ນ້ຳ ຊື້ປີ້ງໄກ່ປີ້ງກາໃຫ້ຫຼານກິນຢູ່ທາງພຸ້ນ ສະຫວັນນະເຂດ ເພິ່ນລົງໄປຂໍທານເນາະພີ່ນ້ອງເນາະ. ສຳລັບຄລິບນີ້ລຸງກໍຕ້ອງກາບຂອບບຸນຂອບຄຸນ ຂອບອົກຂອບໃຈພີ່ນ້ອງຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງເດີພີ່ນ້ອງເດີ. ອາຍຸໝັ້ນຂວັນຍືນ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.